ສະບາຍດີ ແລະກະສະຫວັດດີໝົດທຸກຄູ່ທຸກຄົນ. ຄລິບນີ້ສາວນ້ອຍສະຕໍຣີກໍຍັງຈະພາເລາະໃນຕະຫຼາດ ຕະຫຼາດລາວຢູ່ເດີທຸກຄົນ. ພາມາຊົມບັນຍາກາດ ແລ້ວກໍຂອງຂາຍຕ່າງໆເນາະ. ອັນນີ້ຈະເປັນປາແຫ້ງເດີທຸກຄົນ. ຍິນດີຕ້ອນຮັບທຸກຄົນເຂົ້າມາເລາະຕະຫຼາດດ້ວຍກັນເດີ. ອັນນີ້ຈະເປັນປາເນາະ ກໍບໍ່ໄດ້ຖາມເພິ່ນຊ້ຳວ່າເອົາມາຈາກໃສເນາະ ເພາະວ່າຕະຫຼາດນີ້ຕັ້ງຢູ່ເສັ້ນທາງລະຫວ່າງ 450 ປີ ແລະຊິເລີຍໄປດົງໂດກ ແລ້ວກະໄປສາຍໃຕ້ເນາະ. ແຕ່ວ່າຄິວລົດເມສາຍໃຕ້ຫັ້ນຈະຕັ້ງຢູ່ທາງຂ້າງຂອງຕະຫຼາດນີ້ເລີຍເດີ ຕະຫຼາດລາວ. ໃຫຍ່ໆ ພໍໆກັນ ທຽບເທົ່າກັບຕະຫຼາດບຶງທາດຫຼວງພຸ້ນເດ້ທຸກຄົນ. ຂອງຂາຍກໍຫຼາຍ ຂອງສ່ວນຫຼາຍແມ່ນກັບເຂົ້າກັບນ້ຳທີ່ວ່າພືດຜັກ ອັນປູກເອງແດ່ ແລ້ວກະອັນຂອງປ່າແດ່ເດີທຸກຄົນເດີ. ອັນນີ້ຈະເປັນໝາກມ່ວງປ່າທຸກຄົນ ເວລາກິນນີ້ ໂອ້ໂຫ ບໍ່ໃຫ້ເວົ້າເລີຍເດີ. ມັນຈະມີຢາງຫຼາຍເດ້ ໝາກມ່ວງປ່າ ຫອມ ກິ່ນມັນຈະຫອມຫື່ນແບບຊີ້ນະ. ຄັນຄົນບໍ່ມັກກໍບໍ່ມັກ ຄັນຄົນມັກຈະຫອມເດີທຸກຄົນ ກິ່ນມັນແຮງ ໝາກມ່ວງປ່າ. ອັນນີ້ຈະເປັນອຶ່ງເຜົາເນາະ ເຮົາກໍເລີຍບໍ່ຖ່າຍ. ນີ້ ປະເພດອາຫານພື້ນບ້ານນະທຸກຄົນ ຈະມີໄຂ່ມົດແດງບໍ່ ມີແມງແຄງ ແມງກີນູນບໍ່ ແບບຊີ້ນະ. ຜູ້ໃດມັກກໍຊື້ເອົາເນາະ. ນີ້ ແລ້ວກໍມີໂຕດັກແດ້ບໍ ໂຕໜອນດັກແດ້ເນາະ. ນີ້ຈະເປັນຊາແມງກີນູນ ອັນນີ້ບັກນ້ຳນົມເດີທຸກຄົນ. ອັນນີ້ບັກນ້ຳນົມ ປາບຶກທຸກຄົນ ປາບຶກນີ້ຍັງນ້ອຍເດ້ນີ້ເດ້ ປາບຶກນີ້ນະ. ເຈີຮ້ານໜຶ່ງ ໂອ້ໂຫ ເກືອບເທົ່າໂຕຄົນພຸ້ນນະທຸກຄົນ. ຮ້ານໜຶ່ງນະ ຮ້ານທາງຂ້າງໆນີ້ແຫຼະ. ດຽວຊິພາກັນ ດຽວຊິພາໄປໝູນກ້ອງໄປເດີ. ຕອນນີ້ຄຸນຍາຍຍັງຊື້ປາຕອງຢູ່ເນາະ ປາສະກາຍຫວາ. ເພິ່ນບໍ່ຢາກໄດ້ເປັນໂຕ ເພາະມັນໂຕໃຫຍ່ເນາະ. ນີ້ປາບຶກນະທຸກຄົນ ທຽບເທົ່າໂຕຄົນເລີຍເດ້ນີ້ ໂຕບັກໃຫຍ່ເລີຍ. ເບິ່ງເດີ ເພິ່ນມາຫົດນ້ຳເດີ ໂຕຄົນເພິ່ນເຫັນບໍ່ ພຸ້ນນະ. ມີແຕ່ໂຕໃຫຍ່ໆເລີຍ ຈັກເຂົາເອົາມາແຕ່ໃສເນາະ. ກໍຢາກຖາມ ສອບຖາມເພິ່ນຢູ່ເດ້ ແຕ່ວ່າເນາະ ຊ່ວງເວລານີ້ເພິ່ນເປີດຮ້ານໃໝ່ເນາະ ເພິ່ນຫາຄົນເປີດຮ້ານວ່າຊັ້ນເດ້. ນີ້ປາຕອງກໍໂຕບັກໃຫຍ່ເລີຍ ປາສະກາຍນະ ໂຕບັກໃຫຍ່ເລີຍ. ມີແຕ່ ເຈີຕະຫຼາດນີ້ເດີ ມີແຕ່ປາໂຕໃຫຍ່ໆ. ປາໄຫຼເນາະ ປາລົດເນາະ ອຽນ. ອັນນີ້ປາທະເລ ປາທູ ແຕະໜຶ່ງ 35 ພັນ 30 ພັນ. ນີ້ໄຂ່ມົດແດງ ອັນນີ້ນະ ຜູ້ໃດມັກຕົ້ມແກງໃສ່ຜັກຫວານເນາະ. ພໍດີນ້ອງໃພ້ເພິ່ນກໍຊື້ໄປ ແຕ່ວ່າສາວນ້ອຍບໍ່ຄ່ອຍມັກກິນປານໃດ ໄຂ່ມົດແດງນະ. ບໍ່ເຂົ້າໃຈຕົວເອງ ບໍ່ຄ່ອຍກິນປານໃດ. ຄັນກ້ອຍນີ້ມີຢູ່ຕັກຄຳໜຶ່ງບໍ່ຊີ້ນະ. ນີ້ເປັນປະເພດພວກຜັກເນາະ ຜັກສົດຕ່າງໆ. ເປັນຕະຫຼາດຂາຍສົດເນາະ ຂາຍກັບເຂົ້າຕອນເຊົ້າຕອນແລງແດ່ ຂາຍພວກເຂົ້າຂອງສົດນະເນາະ ຜັກບໍ່ ປາບໍ່ ຊີ້ນບໍ່ຊີ້ນະ. ຖ້າຜູ້ໃດຊື້ໄປຂາຍຕໍ່ ຫຼືວ່າໄປທຳເຮັດກັບເຂົ້າຂາຍ ສາມາດມາຊື້ໄດ້ເດີທຸກຄົນ. ແຕ່ວ່າຕ້ອງຕຽມກະບຸງກະຕ່າມາ ຫຼືວ່າລົດເຂັນລາກນ້ອຍໆຫັ້ນນະເນາະ ບໍ່ຊັ້ນນະ ໂອ້ ເດີນບໍ່ທົ່ວເດ້ນີ້ທຸກຄົນ. ລຳພັງແຕ່ວ່າເຂົາເຈົ້າເອົາໃສ່ຖົງຢາງໃຫ້ເນາະ ໃສ່ຖົງຄອບແຄບໃຫ້ ເຮົາກໍຍັງໃສ່ແລ້ວເຮົາກໍຍັງປວດມືເນາະ ຕ້ອງລົດລາກໜ້ອຍເດີທຸກຄົນ. ຄລິບນີ້ສ່ຳນີ້ເດີທຸກຄົນ ຄລິບໜ້າເຈີກັນໃໝ່. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ ຂອບຄຸນມາກມາຍ.